2 ລ້ານ 3 ລ້ານ. 2 ລ້ານ 3 ລ້ານ. ຄືນເພິ່ນແລ້ວບໍ່? ຍັງບໍ່ທັນໄດ້ຄືນ. ໂດຍ ຕາຍແລ້ວພີ່ນ້ອງເອີຍເນາະ ເງິນຍິ່ງຫາຍາກຊ້ຳເນາະ. ປີໃດໄດ້ຊິຄືນເຂົາເຈົ້າບາດນີ້ນະ ເອື້ອຍ? ບໍ່ຮູ້ ບໍ່ຮູ້ຄືກັນ. ເອີຍເນາະ ເອົາ ບາດນີ້ລູກສາວກໍຊິຮຽນ ແມ່ກັບພໍ່ກໍເປັນໜີ້. ຕາຍ ຟຸກ ດູຊິໄດ້ຮຽນຈົບຮອດບໍ່ໄດ້ລູກຫຼານນີ້ ບໍ່ ແຕ່ຮອດໃສອັນນີ້ນະ ຮຽນນີ້ເຮີ ບໍ່ ຈັກໜ່ອຍ ຟຸກເອີຍ ອອກມາເຮັດວຽກຊ່ອຍແມ່ແດ່ ຈະວ່າຍາກອີກແລ້ວ. ໃຫ້ລູກສາວຮຽນກ່ອນເດີເອື້ອຍເດີ ໃຫ້ຮຽນກ່ອນນະບາດນີ້ ໃຫ້ຮຽນກ່ອນເນາະ. ບໍ່ມີເງິນ. ເອົາມາ ຢາກໃຫ້ລູກຮຽນແຕ່ວ່າບໍ່ມີເງິນ. ໂດຍ ໂດຍ. ອ້າຍເນາະ ເລື່ອງຄວາມເຈັບເປັນເອັນອຸ່ນນີ້ກໍບໍ່ຖືກໃຜກໍບໍ່ຮູ້ພີ່ນ້ອງເອີຍ ລຳບາກອີ່ຫຼີນະ. ເທື່ອໜຶ່ງກໍ 2-3 ລ້ານ ໝົດເງິນກໍໄປຢືມ ໄປຢືມ 2-3 ລ້ານ. ສາມສີ່ເທື່ອຢືມກໍຮອດ 15 ລ້ານ. ສາມສີ່ເທື່ອຢືມກໍຮອດ 15 ລ້ານ. ຕອນນີ້ນະເປັນໜີ້ເພິ່ນເທົ່າໃດ? ຕອນນີ້ເປັນໜີ້ເພິ່ນເທົ່າໃດ? ທັງໝົດທັງມວນເລີຍນະ ເອື້ອຍເປັນໜີ້ເພິ່ນແບບວ່າຢືມເລື້ອຍໆ ປະມານເທົ່າໃດ? ຕະກີ້ນະ ແຕ່ປີ ແຕ່ເດືອນ ເດືອນ 11 ເດືອນຈຸກໃນ ເດືອນໂຕນີ້ ເດືອນ 6 ເດືອນ 6 ນີ້ ກີເບິ່ນ ກີສິບ. ມາພີ້ ອັນນີ້ ໂດຍ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີ. ໂດຍ ເວົ້າດັງໆເດີ. ໂດຍ ໄມບໍ່ມີມື້ນີ້ເນາະ ໄມສຽບບໍ່ໄດ້. ພີ່ນ້ອງເອີຍ ໝູນຸ່ງຕຸງຕ້ວຍ ມາມື້ກີ້ນີ້ເກືອບແມ່ນລົດລົ້ມ ຢາງລົດກະຮົ່ວ ມາຮອດພີ້ກະເລີຍຊ້າແດ່ມື້ນີ້. ໂອ້ຍ ພີ່ນ້ອງເອີຍເນາະ ມີຢ່າງໜຶ່ງທີ່ລຸງຊື້ມາບໍ່ໄດ້ ມາໃຫ້ອີ່ຫຼ້າ ເຂົ້າສານ ມີຂາຍຢູ່ບໍ່ຢູ່ບ້ານເຈົ້າ? ມີ. ມີຂາຍຢູ່ເນາະ. ກະສອບເທົ່າໃດລະຢູ່ພີ້? 650,000. 650,000 ກະປະມານ 1,000 ບາດ ພີ່ນ້ອງເອີຍ 1,000 ບາດເນາະ. ກະພໍດີວ່າມີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາໃຫ້ລຸງຈຳນວນໜຶ່ງ ພີ່ນ້ອງເອີຍເນາະ. ແລ້ວເພິ່ນກະໃຫ້ລຸງມາເປັນສະພານບຸນໃຫ້. ອີ່ຫຼ້າຟຸກ ຊິຮຽນຕໍ່ຢູ່ບໍ່ປີນີ້? ຮະ? ຮຽນ. ຮຽນເນາະ. ພໍດີວ່າທາງອ້າຍເພິ່ນຝາກເງິນມາໃຫ້ຟຸກຊື້ຊຸດນັກຮຽນ ເພິ່ນໃຫ້ລຸງນີ້ຊື້ມາໃຫ້ຫັ້ນແຫຼະ ແຕ່ວ່າທີນີ້ນະ ບໍ່ຮູ້ວ່າເຈົ້າໃສ່ສິ້ນເບີຫຍັງ ເສື້ອເບີຫຍັງ ບໍ່ໄດ້ຖາມໄອ້ລຽງນຳ ພີ່ນ້ອງເນາະ. ຫຼານກະບໍ່ຮູ້ວ່າເພິ່ນໃສ່ເບີຫຍັງ ມີແຕ່ວ່າລຸງຊິມອບເງິນໃຫ້ອີ່ຫຼ້າໄປຊື້ເອງເດີລູກເດີ. ໂດຍ. ໃສ່ເບີໃດກໍໄດ້ທີ່ເຈົ້າໃສ່ໄດ້ຫັ້ນແຫຼະ. ພໍດີວ່າທາງອ້າຍໃຫຍ່ໃຈດີເພິ່ນຝາກມາໃຫ້ ພີ່ນ້ອງເອີຍ ໃຫ້ເພິ່ນຊື້ເສື້ອຜ້ານັກຮຽນໃສ່. ຢາກມາຫານ້ອງແຕ່ດົນແລ້ວວ່າ ແຕ່ວ່າຖະໜົນຫົນທາງເຂົ້າມາບ້ານຟຸກນີ້ລຳບາກຂະໜາດເລີຍ. ລຳບາກເວີຍ. ເຂົ້າມາເສັ້ນນີ້ນີ້ບໍ່ປານໃດເນາະນາງເນາະ. ເສັ້ນເຂົ້າມາແຕ່ອັນວ່າສີ່ແຍກຫັ້ນ ມັນເປັນຖະໜົນ ມັນເປັນລູກລັງພີ່ນ້ອງ ມັນເປັນກ້ອນຫີນແຮ່ ກ້ອນໂຄໂລເຄເລ ແລ້ວມັນແບບວ່າອັນນີ້ ເກືອບໜ້ອຍໜຶ່ງເກືອບລຸງລົ້ມມື້ກີ້ນີ້ ອີ່ຫຼີ ເກືອບຖິ້ມແຂ້ວຢູ່ທາງຫັ້ນ. ມາຮອດພີ້ກະບ່າຍໆ. ບໍ່ໄດ້ໄປໃສບໍ່ລູກຫຼ້າ? ບໍ່ໄດ້ໄປໃສ. ເວົ້າດັງໆ ເວົ້າດັງໆ. ບໍ່ໄດ້ໄປ. ບໍ່ໄດ້ໄປໃສ. ໂດຍ ບໍ່ຕ້ອງຢ້ານເດີ ບໍ່ຕ້ອງເກງໃຈ ໄມເຕັງບໍ່ມີມື້ນີ້ ໂຕເວົ້າຄ່ອຍນີ້ ພີ່ນ້ອງບໍ່ໄດ້ຍິນນຳແທ້ໆເລີຍ. ເປີດເທີມເດືອນ 9 ນີ້ ເປີດພາກຮຽນນີ້ ຂຶ້ນ ມ.1 ບໍ່? ຮະ? ຂຶ້ນ. ຂຶ້ນ ມ.1. ໄປຮຽນຢູ່ໃສບັດນີ້? ເອົ້າ ບໍ່ໄດ້ໄປຮຽນຢູ່ບ້ານຊວງພຸ້ນບໍ່? ອໍ ຢາກຮຽນຢູ່ ແຕ່ວ່າມັນເປືອງເງິນ ເງິນບໍ່ມີ. ຢູ່ບ້ານຕຳຫຼວງນະ ເຮົາໄປພັກນອນຢູ່ພຸ້ນເລີຍ. ຢູ່ໝ່ອງໃດລູກຫຼ້າ ບ້ານຕຳຫຼວງ? ໃກ້ບ້ານ ໃກ້ບ້ານນາກອງ. ອໍ ໂດຍ ໂດຍ. ຢູ່ຫັ້ນໂຮງຮຽນກິນນອນແມ່ນບໍ່ລູກຫຼ້າ? ຄືໂຮງຮຽນກິນນອນນີ້ຄືແບບວ່າ ເຮົາໄປມື້ວັນຈັນເນາະ ໄປນອນຢູ່ພຸ້ນຮອດມື້ວັນສຸກແຫຼະ ຕອນແລງວັນສຸກກັບມາບ້ານ. ແມ່ນ ເຮົາພັກຢູ່ພຸ້ນເລີຍ. ມີອ້າຍ ມີອ້າຍ. ອໍ ມີລຸງຢູ່ຫັ້ນ. ເອີ ມີລຸງ. ມີລຸງເນາະ. ເຮືອນພໍ່ລຸງຢູ່ຫັ້ນແຫຼະ ເຈົ້າພັກຢູ່ຫັ້ນເລີຍ. ເອົາວ່າງ່າຍຄືໄປຮຽນຢູ່ພຸ້ນແຫຼະ ກໍພັກຢູ່ພຸ້ນ ແລ້ວກໍຊ່ອຍວຽກຊ່ອຍງານເພິ່ນຢູ່ພຸ້ນ. ໂດຍ. ແລ້ວຫຼານຊິເລືອກຮຽນຢູ່ໃສບາດນີ້ ລະຫວ່າງໄປກັບ ຫຼືວ່າຊິໄປຮຽນຢູ່ພຸ້ນເລີຍ? ໄປຮຽນຢູ່ພຸ້ນເລີຍ. ຄັນສົມມຸດວ່າໄປກັບມື້ໜຶ່ງນີ້ເບິດເທົ່າໃດ? ຄັນສົມມຸດຢູ່ບ້ານ ບໍ່ຮູ້ຄືກັນ. ແຕ່ວ່າຮຽນເນາະ ແຕ່ຊິໄປຮຽນຢູ່ບ້ານພໍ່ລຸງພຸ້ນ. ເອົາ ໂອເຄ ພີ່ນ້ອງເອີຍ ຮຽນນະດີແລ້ວລູກຫຼານເອີຍ. ຢ່າງໜ້ອຍໆກໍໃຫ້ມັນຈົບ ມ.ຕົ້ນຊະ ມ.ຕົ້ນກໍຄື ມ.4 ພີ່ນ້ອງ ຢູ່ລາວເຮົາເນາະ. ມ.4 ນີ້ກໍອ່ານບໍ່ໄດ້ຂຽນບໍ່ອອກນີ້ກໍ ມ.5 ມ.6 ມ.7 ບໍ່ຕ້ອງຮຽນລະ. ຮຽນໄປເສຍເວລາ ອອກມາຊ່ອຍພໍ່ແມ່ເຮັດຮົ້ວເຮັດສວນດີກວ່າ. ຄັນວ່າຮອດ ມ.4 ນີ້ຕ້ອງອ່ານໄດ້ຂຽນອອກໄດ້ ເຫັນບໍ່? ໂດຍ ພໍດີວ່າມີຜູ້ລຸງໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດເນາະ ເພິ່ນກະຝາກເງິນມາໃຫ້ລຸງຊື້ຂອງມາໃຫ້ນ້ອງ ກໍບໍ່ໄດ້ຊື້ຫຍັງຫຼາຍດອກພີ່ນ້ອງເອີຍ. ກະລຸງກະເທົ່າທີ່ອ້າຍເພິ່ນສັ່ງມາແຫຼະ ທີ່ຈິງເພິ່ນໃຫ້ຊື້ໄຂ່ແຕະໜຶ່ງ ແຕ່ວ່າລຸງຄິດວ່າໄຂ່ແຕະໜຶ່ງມັນກະບໍ່ພໍກິນຫັ້ນນະ ກໍເລີຍຊື້ມາສາມແຕະ ແລ້ວກະປາແດກ ແລ້ວກະປາກະປ໋ອງ ໝາກເຜັດ ແປ້ງນົວ ນ້ຳຕານເນາະ ແລ້ວກະມາມ່າ ພີ່ນ້ອງເອີຍ ຊື້ມາໃຫ້ຫຼານ. ພີ່ນ້ອງເນາະ ກາບຂອບບຸນຂອບຄຸນ ກາບທັກທາຍສະບາຍດີ FC ເພິ່ນເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ພີ່ນ້ອງເອີຍ. ມາພົບມາພໍ້ກັນມື້ນີ້ກະຢູ່ເຮືອນອີ່ຫຼ້າຟຸກເນາະ. ຊື່ເຈົ້າແທ້ໆນີ້ຊື່ຫຍັງ? ຊື່ເຂົ້າໂຮງຮຽນ? ອາພົກ. ອາພົກ ນ້ອງອາພົກ. ນາມສະກຸນເດ້? ບໍ່ມີ ບໍ່ມີນາມສະກຸນ ມີແຕ່ອາພົກຊື່ໆ. ຄັນຄຸນຄູເອີ້ນອາພົກ ອາພົກບ້ານ ປາລ້ອຍ. ນ້ອງອາພົກບ້ານປາລ້ອຍ. ອໍ ໂດຍ ກໍຄືນ້ອງບໍ່ມີນາມສະກຸນ ນ້ອງມີແຕ່ຊື່ເນາະ. ຊື່ຫຼິ້ນຊື່ຈິງອັນດຽວກັນເລີຍບໍ່ລູກຫຼ້າ? ໂອ້ ໂດຍ ໃຜຢູ່ເຮືອນ? ແມ່. ແມ່ເຈົ້າ. ເອົາ ດຽວໄດ້ໄປເບິ່ງເດີ ຂີ່ໄດ້ບໍ່ນໍນີ້ນໍ? ໄດ້ບໍ່? ໄດ້. ໂດຍ ເອົາລະ ຈັກໜຶ່ງ ດຽວລຸງມັນວ່າເອົາຂຶ້ນຕາມຫຼັງເນາະ. ຂຶ້ນໄປໃນເຮືອນເພິ່ນພຸ້ນແຫຼະເນາະ ເພິ່ນເນາະ. ໂດຍ ຟຸກ ລົງມາເອົາ ມາເອົານີ້ນະລູກອະ. ໂອ້ຍ ຖົງກະອັນວ່າທາງອັນແມ່ຫວຽດເພິ່ນໃຫ້ຖົງບໍ່ຄ່ອຍແຂງແຮງປານໃດພີ່ນ້ອງເອີຍ ຫິ້ວຂຶ້ນຊື່ກະອັນນີ້ເນາະ. ໂທ້ ເຮືອນເອື້ອຍລາວກະຄືຊິຫຼາຍຟ້າຫຼາຍປີເລີຍລະ ເຮືອນແມ່ນ້ອງຟຸກພີ່ນ້ອງເອີຍເນາະ. ມີແຕ່ວ່າຂໍອະນຸຍາດຂຶ້ນເຮືອນເດີເອື້ອຍເດີ. ໂດຍ ໂດຍ ຮຶບ ໂອ້ຍເນາະ ມື່ນ ຕົກລົງນີ້ມັນຊິບໍ່ປະໂທພຸ້ນບໍ່ນີ້ນະ. ສະບາຍດີ. ເພິ່ນເວົ້າເປັນບໍ່ນາງ? ເວົ້າບໍ່ເປັນເລີຍ. ເອົາມືເພິ່ນໄປຖືກຫຍັງນະ? ເພິ່ນມືຄືເປັນແບບນັ້ນລູກຫຼ້າ? ໄຟໄໝ້. ໄຟໄໝ້ ໄຟໄໝ້ແຕ່ນ້ອຍບໍ? ໂອ້ຍ ໂດຍ ໂດຍ. ເອົາ ເອື້ອຍສະບາຍດີເດີ ເຈົ້າສະບາຍດີ ຢູ່ດີມີແຮງ ສະບາຍດີ. ໄດ້ຫຍັງຈ້າມື້ນີ້ນະ? ບ່າວຟຸກ ໄດ້ຫຍັງກິນເຂົ້າມື້ນີ້ລູກ? ກິນໂຕອັນລະສານໂຕ ກິນສານ ກິນສານ ສານບໍ? ເອີ. ອໍ ສານນີ້ຄືມັນເປັນພືດຊະນິດໜຶ່ງ ມັນຢູ່ໃນປ່າເນາະເອື້ອຍເນາະ. ເອີ. ເຮົາໄປສີກເອົາບໍ? ແມ່ນບໍ່ນາງ? ໄປສີກເອົາເນາະ. ສານນ້ອຍຫຼືສານໃຫຍ່? ສານນ້ອຍ. ສານນ້ອຍເນາະ ມັນມີສານນ້ອຍສານໃຫຍ່ເດ້ເນາະເອື້ອຍເນາະ. ໂອ້ຍ ບໍ່ແມ່ນນະພີ່ນ້ອງເອີຍ ລຸງກໍເວົ້າໄປທົ່ວທີບທົ່ວແດນ ຕາວອັນນັ້ນນະ ໂອ້ຍເນາະ. ໂດຍ ເອົາເອື້ອຍມານັ່ງພີ້ກໍໄດ້ ມານັ່ງທາງນີ້ ມາຫຍັບມານຳນັ່ງນຳກັນພີ້ມາ. ໂດຍ ມານັ່ງນຳກັນພີ້. ພີ່ນ້ອງເອີຍເນາະ ພໍດີວ່າມາຮອດກະຄ່ຳແດ່ ອັນນີ້ທາງນັ້ນກະທາງ ເພື່ອຊິມາຮອດພີ້ ໂອ້ຍ ຮ້ອນດີດອກເນາະ ຊື້ແນວກິນມາໃຫ້ ໝາກເຜັດ ແລ້ວກະມີແປ້ງນົວ ມີປາແດກ ມີສອງສາມຢ່າງນີ້ແຫຼະ ຈັກຢ່າງ ເມື່ອຍເດ້ ຮ້ອນແດດເດ້ພີ່ນ້ອງເອີຍ. ມາມ່າສອງແກັດ ແລ້ວກະມີໝາກເຜັດ ນ້ຳຕານ ປາຮ້າ ແປ້ງນົວ ແລ້ວກະໄຂ່ ເກືອເນາະ ເອົາມາໃຫ້ອີ່ຫຼ້າເພິ່ນ. ແລ້ວກະຍັງເຫຼືອຢ່າງໜຶ່ງທີ່ລຸງບໍ່ໄດ້ຊື້ມາໃຫ້ ເຂົ້າ ໄປຊື້ເອງເດີເຂົ້າເດີ. ໂດຍ. ໂດຍ ຢູ່ບ້ານມີຂາຍເນາະເອື້ອຍເນາະ? ໂດຍ. ມີຢູ່ເນາະ. ເພິ່ນຂາຍກະສອບໜຶ່ງເທົ່າໃດຢູ່ພີ້? 650,000. 650,000. 50 ໂລ. 50 ໂລ 650,000. ໂດຍ ໂດຍ ດີຄືກັນ ຢູ່ພຸ້ນກໍ 650,000 ຄືກັນ. ເກືອບແມ່ນເຮົາແກ່ມາແຕ່ພຸ້ນ ໂອ້ຍ ຄັນແກ່ມາແຕ່ພຸ້ນ ພໍແຮງເຮົາພາລົດລົ້ມຫາ ບໍ່ໄຫວດອກ. ທາງເຂົ້າມາບ້ານເອື້ອຍນີ້ຍາກເນາະ. ເອົາ ທາງອັນພໍ່ອີ່ຫຼ້າໄປໃສລູກ? ໄປໄຮ່. ໄປໄຮ່. ພໍ່ເຈົ້າໄປໄຮ່. ໂດຍ. ກັບອ້າຍ. ກັບອ້າຍເຈົ້າ. ອໍ ທາງແມ່ເຈົ້າບໍ່ຄ່ອຍສະບາຍ. ໄຄແດ່ແລ້ວບໍ່? ໄຄແດ່ແລ້ວບໍ່? ບໍ່ເຊົາເລີຍ ບໍ່ ເຈັບຕະຫຼອດ. ເຈັບຕະຫຼອດ. ມັນເຈັບໃນໃສເອື້ອຍ? ຂໍອະນຸຍາດຖາມແດ່. ເຈັບໃນທ້ອງ. ເຈັບໃນທ້ອງ. ໄປຫາໝໍເພິ່ນວ່າ ເພິ່ນວ່າເປັນຫຍັງ? ໄປຫາໝໍກະ ໝໍໄປ ໝໍເວົ້າກະ ອາກີກະເພາະລຳໄສ້ ເລືອດສະດວງ. ອໍ ດຽວ ຄືເປັນກະເພາະໃນລຳໄສ້ ແລ້ວກະເປັນລິດສີດວງ. ເປັນສອງຢ່າງ. ແລ້ວວິທີຮັກສາເພິ່ນໃຫ້ເຮົາໄປຮັກສາແນວໃດ? ຂໍອະນຸຍາດຖາມແດ່. ຢາແຕ່ເມືອງ ຢາແຕ່ໂຮງໝໍກໍບໍ່ເຊົາ. ຢາແຕ່ໂຮງໝໍບໍ່ເຊົາເນາະ. ຢາພົນລະເມືອງມາກະນະລະ ນະລະ ໝາກໄມ້ນະ. ອໍ ຢາພື້ນເມືອງ. ຮາກໄມ້ ເພິ່ນເອົາມາໃຫ້ກິນກະດີຢູ່ບໍ່? ໄຄຢູ່ບໍ່? ບໍ່ດີ ໝໍ ແຕ່ໄປນະ ຍະດອ ຍະ ຍະ ເຮົາ ມັນກໍເຊົາໆແດ່. ອໍ ເຊົາແດ່ ເປັນແດ່ ຂາດໆຫາຍໆ. ໂດຍ. ເວລາກິນແລ້ວນະ ມັນຊິດີກໍບໍ່ດີ ຊິເຊົາກໍບໍ່ເຊົາຊີ້ເນາະ. ມັນຄືຊິເຊົາກໍບໍ່ແມ່ນ ກະດຽວຢາກເປັນກໍເປັນ ຢາກຢຸດກໍຢຸດຊີ້ເນາະເອື້ອຍເນາະ. ໂອ້ ໂດຍ ໂດຍ ແຕ່ວ່າຢາໂຮງໝໍນະບໍ່ຖືກບໍ? ບໍ່ຖືກເລີຍ. ຄືກິນແລ້ວມັນບໍ່ເຊົາ. ອໍ ໂດຍ ໂດຍ. ກິນກະເຊົາ ບາງກະກິນກະເຊົາ ຊື່ແຮງຕະຫຼອດ ແມ່ນໝົດຢາກະແຕ່ໂຮງໝໍຄືແຮງ. ແປຢູ່ນະ ຢາໝົດກະແຮງເຈັບ. ອໍ ຄືຕອນກິນແລ້ວກະບໍ່ໄດ້ເຈັບປານໃດ. ພໍເຊົາກິນຢາ ຢາເບິດກິນແລ້ວກະເຈັບແຮງ. ໂອ້ ໂດຍ ໂດຍ ເອື້ອຍບໍ່ໄດ້ໄປຕໍ່ຢາບໍ່? ບໍ່ໄດ້ໄປເອົາຢາມາກິນຕໍ່ບໍ່ ຫຼືວ່າແນວໃດ? ໄປເອົາຢາ ບໍ່ມີເງິນ ຄັນກິນຕໍ່ບໍ່ມີເງິນ. ຄັນສົມມຸດວ່າເຮົາຊິເອົາໄປເອົາຢາຢູ່ໂຮງໝໍແຫຼະ ເຮົາບໍ່ມີເງິນໄປເອົາ. ແລ້ວກໍເລີຍບໍ່ໄດ້ກິນຕໍ່. ເງິນທີ່ເອົາໄປກິນແຕ່ກ່ອນນະ ຢືມເງິນລຸງ. ຄືແບບວ່າ ແມ່ອີ່ຫຼ້າໄປຫາໝໍນີ້ ຄືບໍ່ມີເງິນແລ້ວຢືມເງິນພໍ່ລຸງໄປ. ຢືມເພິ່ນເທົ່າໃດເງິນ? 2 ລ້ານ 3 ລ້ານ. 2 ລ້ານ 3 ລ້ານ. ຄືນເພິ່ນແລ້ວບໍ່? ຍັງ. ຍັງບໍ່ທັນໄດ້ຄືນ. ໂດຍ ຕາຍແລ້ວພີ່ນ້ອງເອີຍເນາະ ເງິນຍິ່ງຫາຍາກຊ້ຳເນາະ. ປີໃດໄດ້ຊິຄືນເຂົາເຈົ້າບາດນີ້ນະ? ເອື້ອຍ ຍັງນະຕະລັງອະປາຍນະ ບໍ່ຮູ້ ບໍ່ຮູ້ຄືກັນ. ເອີຍເນາະ ເອົາ ບາດນີ້ລູກສາວກໍຊິຮຽນ ແມ່ກັບພໍ່ກໍເປັນໜີ້. ຕາຍ ຟຸກ ດູຊິໄດ້ຮຽນຈົບຮອດບໍ່ໄດ້ລູກຫຼ້ານີ້ ບໍ່ ແຕ່ຮອດໃສອັນນີ້ນະ ຮຽນນີ້ເຮີ ບໍ່ ຈັກໜ່ອຍ ຟຸກເອີຍ ອອກມາເຮັດວຽກຊ່ອຍແມ່ແດ່ ຈະວ່າຍາກອີກແລ້ວ. ໃຫ້ລູກສາວຮຽນກ່ອນເດີເອື້ອຍເດີ. ໃຫ້ຮຽນກ່ອນນະບາດນີ້ ມັນຮຽນ ໃຫ້ຮຽນກ່ອນເນາະ. ບໍ່ມີເງິນ ເອົາມາ ຢາກໃຫ້ລູກຮຽນແຕ່ວ່າບໍ່ມີເງິນ. ໂດຍ ໂດຍ ເນາະ ເລື່ອງຄ ວາມເຈັບເປັນເອັນອຸ່ນນີ້ກະບໍ່ຖືກໃຜກະບໍ່ຮູ້ພີ່ນ້ອງເອີຍ ລຳບາກອີ່ຫຼີລໍນະ. ເທື່ອໜຶ່ງກະ 2-3 ລ້ານ ໝົດເງິນກະໄປຢືມ ໄປຢືມ 2-3 ລ້ານ ສາມສີ່ເທື່ອຢືມກະຮອດ 15 ລ້ານ. ສາມສີ່ເທື່ອຢືມກະຮອດ 15 ລ້ານ. ຕອນນີ້ນະເປັນໜີ້ເພິ່ນເທົ່າໃດ? ຕອນນີ້ເປັນໜີ້ເພິ່ນເທົ່າໃດ? ທັງໝົດທັງມວນເລີຍນະ ເອື້ອຍເປັນໜີ້ເພິ່ນແບບວ່າຢືມເລື້ອຍໆ ປະມານເທົ່າໃດ? ຕະກີ້ນະ ແຕ່ປີ ແຕ່ເດືອນເທົ່າເດືອນ 11 ເດືອນຈຸກໃນ ເດືອນໂຕນີ້ ເດືອນ 6 ເດືອນ 6 ນີ້ ກີເບິ່ນກີ 15 ລ້ານ ກີສາມເທື່ອສີ່ເທື່ອໄປຢືມ. ຕອນນີ້ຄ້າງເພິ່ນຢູ່ 15 ລ້ານ ເງິນຢືມມາຮັກສາເຈົ້ານະ ມາປົວເຈົ້ານີ້ເນາະ ໄປຢືມສີ່ເທື່ອ ສາມເທື່ອສີ່ເທື່ອ ໄປຢືມເທື່ອລະ 3 ລ້ານ 4 ລ້ານ ລວມກັນແລ້ວ 15 ລ້ານ. ກີຮອດ 15 ລ້ານ ຂ້ອຍກໍບໍ່ຮູ້ ບໍ່ຮູ້. ເອີຍ ໂດຍ ເງິນເຮືອນກໍບໍ່ມີເລີຍ ມີຈັກກີບ ບໍ່ມີເງິນຈັກກີບເລີຍ. ໂອ້ຍເນາະ ໄປຢືມເພິ່ນເລື້ອຍໆ ລວມກັນ ລວມກັນ ບໍ່ມີເງິນຈ່າຍເພິ່ນ 15 ລ້ານແຫຼະ. ຢືມນຳເຈົ້າດຽວຫຼືຈັກເຈົ້າ? ໄປຢືມຈັກຄົນ ໄປຢືມນະ? ຂ້ອຍກັບຜົວ ກັບຜົວຂ້ອຍ. ບໍ່ແມ່ນ ເຈົ້າໜີ້ເຈົ້ານະມີຈັກຄົນ? ເຈົ້າໜີ້ເຈົ້ານະ ເຈົ້າໄປຢືມນຳຜູ້ດຽວບໍ່ ຫຼືວ່າເຈົ້າໄປຢືມ ຮະ? ຜູ້ດຽວ. ໄປຢືມນຳຜູ້ດຽວ ໄປຢືມນຳພໍ່ລຸງເຈົ້າຜູ້ດຽວບໍ່? ໂດຍ. ພໍ່ລຸງນີ້ຄືພໍ່ລຸງທາງພໍ່ເຈົ້າ ຫຼືວ່າເປັນທາງແມ່ເຈົ້າ? ອ້າຍ. ອ້າຍເຈົ້າບໍ່? ແລ້ວເພິ່ນຢູ່ບ້ານໃດເອື້ອຍ ອ້າຍເຈົ້າ? ບ້ານຕຳຫຼວງ. ບ້ານຕຳຫຼວງ. ໂດຍ. ທີ່ໝ່ອງພຸກຊິໄປຮຽນນະ ໄປຢູ່ນຳເພິ່ນນີ້ບໍ່? ໂດຍ. ອ້າຍເອື້ອຍ. ອ້າຍເອື້ອຍຢູ່ພຸ້ນ ແຕ່ເວລາເຮົາເຈັບເປັນແລ້ວກໍແລ່ນໄປຫາເພິ່ນ ໄປຢືມເງິນນຳເພິ່ນ ແລ້ວບັດທີນີ້ຊິໃຫ້ລູກສາວໄປຮຽນ ກໍເອົາລູກສາວໄປຢູ່ນຳເພິ່ນອີກ. ປາດໂທ້ເນາະ ເງິນໃຊ້ໜີ້ກໍຍັງບໍ່ມີ ຍັງຊິໄປຢູ່ນຳເພິ່ນອີກ ບາດທີນີ້ ເອົາ ໄປໃຊ້ໜີ້ຊ່ອຍເພິ່ນ ເພິ່ນໃຊ້ໃຫ້ເຮັດຫຍັງ ຫຼັບຫູຫຼັບຕາເຮັດໂລດ ບາດນີ້ນະ ລຸຍເຮັດຢ່າງດຽວໂລດລູກຫຼ້າ ເຮັດແນວໃດກໍໄດ້ໃຫ້ເພິ່ນຮັກເຮົາເນາະ. ໂດຍ ໂດຍ ເວົ້າງ່າຍໆກໍຄື ທາງອັນວ່າ ແມ່ນ້ອງຟຸກ ເປັນມາຈັກປີແລ້ວເອື້ອຍ? ເປັນມາຈັກປີແລ້ວບໍ່ສະບາຍນີ້? 2 ປີ ໄດ້ 2 ປີແລ້ວ. ປີນີ້ກໍອາດເປັນໜັກ ປີນີ້ນີ້ເປັນແຮງ ເປັນໜັກເນາະ. ໂດຍ ໂດຍ ລຳບາກແລ້ວພີ່ນ້ອງເອີຍ ເວົ້າງ່າຍວ່າ ໂດຍສະເພາະທີ່ເຮົາບໍ່ມີເງິນ ເຮົາຂາດທຶນຊັບ ຂາດເງິນຂາດທອງໄປຫາໝໍນີ້ ຕ້ອງໄປຢິບໄປຢືມເພິ່ນ. ຖ້າມີເງິນຄືນເພິ່ນກໍໄຄຢູ່ແລ້ວເນາະ ເນາະ ຍັງບໍ່ມີຕິເນາະ ເນາະ. ເສື້ອຜ້າຊິໃສ່ກໍບໍ່ມີ ຊິໄປໂຮງຮຽນນະພີ່ນ້ອງເອີຍເນາະ. ໄດ້ເສັງນຳໝູ່ຢູ່ບໍ່ ປິດເທີມມື້ກີ້ນີ້? ເສັງ ໄດ້ທີເທົ່າໃດ? ບໍ່ຮູ້ເລີຍ ໄປເສັງຊື່ ໄປເສັງຊື່ເນາະ. ບໍ່ໄດ້ບອກ ບໍ່ໄດ້ບອກຊ້ຳ ຫຼານບໍ່ຖາມບໍ່ຈັກ. ນັກຮຽນຢູ່ໃນຮຽນຈັກຄົນ? ສາມສີ່ຄົນ ທີ່ຊິໄປຮຽນ ມ.ນຳກັນກັບເຈົ້ານີ້ ມີໃຜແດ່? ອໍ ວ່າບໍ່ຮູ້ວ່າເຂົາຊິອອກເລີຍ ຫຼືວ່າເຂົາຊິໄປຮຽນນຳຫຼານບໍ່? ແຕ່ວ່າຫຼານນີ້ແນ່ໆຄືໄປເນາະ. ແຕ່ວ່າໝູ່ນະ ບໍ່ຮູ້ວ່າເພິ່ນຊິໄປນຳບໍ່. ແຕ່ບາງເທື່ອເພິ່ນຈົບ ປ.5 ແລ້ວເພິ່ນອາດຊິອອກໄປເລີຍ. ໝູ່ເຈົ້າຮຽນນຳກັນນະຈັກຄົນເກາະ? ສາມຄົນ? ສີ່ຄົນ. ສີ່ຄົນ. ຈົບ ປ.5 ອີກສີ່ຄົນພີ່ນ້ອງເອີຍ. ແລ້ວບັດນີ້ຈົບ ປ.5 ແລ້ວ ອີກສາມຄົນນີ້ບໍ່ຮູ້ວ່າຊິໄດ້ໄປຫຼືບໍ່ໄດ້ໄປ ແຕ່ວ່າພຸກນີ້ແນ່ໆແຫຼະ ຄືຕ້ອງໄປຮຽນຕໍ່ ໄປຮຽນຕໍ່ຢູ່ບ້ານພໍ່ລຸງເພິ່ນ ຊິໄປອາໄສນອນຢູ່ຫັ້ນ ແລ້ວກໍຮຽນໜັງສືຢູ່ຫັ້ນ. ຄັນຊິວ່າໄປກັບແຕ່ລະມື້ ແຕ່ລະມື້ກໍຄື ຄ່າໃຊ້ຈ່າຍມັນຫຼາຍ ແລ້ວກໍທາງມັນຄ່ອນຂ້າງຈະປ່ຽວເນາະລູກຫຼານເນາະ. ຢ້ານເນາະ ຢ້ານ ຢ້ານ ທ່ຽວໄປທ່ຽວມາເນາະ ບໍ່ໄຫວພີ່ນ້ອງເອີຍ. ລຸງກະບໍ່ກ້າທ່ຽວດອກ ສົມມຸດວ່າເຮົາເປັນນັກຮຽນຫັ້ນນະ ຄັນໄປຜູ້ດຽວມາຜູ້ດຽວບໍ່ກ້າທ່ຽວ. ທາງຈາກບ້ານຊ່ວງໃຫຍ່ນີ້ມາຮອດພີ້ນີ້ຈັກຫຼັກລະ? ບໍ່ຮູ້ ລຸງຄິດວ່າປະມານ 3-4 ຫຼັກພຸ້ນແຫຼະ 4 ຫຼັກ 5 ຫຼັກພຸ້ນແຫຼະເນາະ. ຊິມານີ້ກະ ເອົາ ມີແຕ່ວ່າ ລຸງຊື້ຂອງມາຝາກນ້ອງເພິ່ນ ດຽວເອົາມາໄວ້ຂ້າງໜ້າກ່ອນເດີພີ່ນ້ອງ. ອັນນີ້ກໍຄື ແຕກເລີຍນາງນ້ອຍ. ໂອ້ ໄຂ່ແຕກ ໄຂ່ສາມແຕະເນາະ ແລ້ວກໍເກືອຫ້າຖົງ ວ່າຊິເອົາມາເປັນຖົງໃຫຍ່ເລີຍ ແຕ່ວ່າມັນເອົາໃສ່ລົດບໍ່ໄດ້. ແລ້ວກໍມີ ບໍ່ຮູ້ວ່າເຮືອນໂຕປູກບໍ່ປູກກໍບໍ່ຮູ້ ແຕ່ວ່າຊື້ມາໄວ້ກ່ອນ ໝາກເຜັດກັບ ໝາກເຜັດ ແລ້ວກໍນ້ຳຕານ ແປ້ງນົວ ປາແດກ ພີ່ນ້ອງເອີຍ. ບໍ່ໄດ້ຊື້ແຕ່ຢ່າງດຽວຄືນ້ຳມັນ ນ້ຳມັນພືດບໍ່ໄດ້ຊື້. ຊື້ໄຂ່ມາໃຫ້ຫຼານ ແລ້ວກໍປາກະປ໋ອງເນາະ ປາກະປ໋ອງອີກແພັກໜຶ່ງ. ບໍ່ໄດ້ຊື້ມານ້ຳມັນພືດ ຊື້ໄຂ່ມາໃຫ້ ບໍ່ໄດ້ຊື້ນ້ຳມັນພືດມາໃຫ້. ຂະມັງອີກເດ້ ກໍຊິຂົ້ວແນວໃດລະ ບໍ່ມີນ້ຳມັນ. ໄຂ່ນີ້ກິນໄດ້ບໍ່ເຈົ້າ? ກິນໄດ້ບໍ່ເອື້ອຍໄຂ່? ກິນໄດ້ຢູ່ເນາະ ບໍ່ໄດ້ຄະລຳເນາະ. ເພິ່ນໃຫ້ຄະລຳຫຍັງແດ່ເຈົ້າ? ຢູ່ດິນລະຢັນຕັນ ຕັນຄືໝາກກໍມະນາວ ໝາກກໍນ້ຳສົ້ມ ໝາກກໍກາເຟ. ອໍ ນ້ຳສົ້ມກະພົງກາເຟນີ້ເນາະ. ໝູໄກ່ ເອີ ໝູໄກ່ກັບຄະລຳ ຊີ້ນ ຊີ້ນກັບຄະລຳ. ອ້າວ ມັນຊິກິນຫຍັງໄດ້ລະ ມັນຊິມີແຮງ ມັນຄືຊິມີແຮງບາດນີ້ ຫຍັງກັບຄະລຳ ຄະລຳເບິດແຫຼະ. ກິນແຕ່ຜັກ ກິນແຕ່ຜັກ ບໍ່ໄຫວເລີຍເອີຍ. ເອົາເນາະ ອັນນີ້ມາມ່າສອງແກັດເນາະ ມາມ່າສອງແກັດ ແລ້ວກໍອັນນີ້ແຫຼະ ສ່ຳນີ້ແຫຼະ ແລ້ວກໍຄືເຂົ້າສານລຸງຊິໃຫ້ນ້ອງຟຸກໄປຊື້ເອງເນາະລູກຫຼານເດີ. ໂດຍ ເຂົ້າສານມີແຕ່ວ່າລຸງຊິມອບເງິນໃຫ້ຫຼານ ໃຫ້ຫຼານໄປຊື້ເອງ. ແລ້ວກໍຊິມອບເງິນທີ່ເຫຼືອຫັ້ນແຫຼະ ທັງເບິດທັງມວນ ເງິນນະມັນມີຢູ່ ໂອ້ຍ ຕາຍ ກະເພາະຂຶ້ນພີ່ນ້ອງເອີຍ ຫິວເຂົ້າ. ທາງອ້າຍເພິ່ນຝາກມາໃຫ້ 3 ລ້ານ ລຸງຊື້ເຄື່ອງໄປນີ້ເບິດຢູ່ 8 ແສນ ຍັງເຫຼືອເງິນຢູ່ 2 ລ້ານ 2 ມີແຕ່ວ່າລຸງຊິມອບໃຫ້ຫຼານໄດ້ 2 ລ້ານ 2 ເອົາໄວ້ໃຫ້ຊື້ ອ້າຍເພິ່ນບອກຊື້ຊຸດນັກຮຽນສອງຊຸດນະລູກເດີ. ໂດຍ ເສື້ອສອງໂຕ ສິ້ນສອງຜືນ ແລ້ວກໍອຸປະກອນການຮຽນອີ່ຫຼ້າຫັ້ນແຫຼະ ມີປຶ້ມມີຫຍັງຫັ້ນແຫຼະ ເຈົ້າກໍໄປຊື້ເອົາ ເພາະວ່າລຸງບໍ່ໄດ້ຊື້ມາໃຫ້ ຢ້ານວ່າເຈົ້າໃສ່ບໍ່ພໍດີ ບໍ່ຮູ້ວ່າອີ່ຫຼ້າຊິໃສ່ເບີຫຍັງນັ້ນ ລຸງກໍເລີຍບໍ່ຊື້ມາໃຫ້ ມີແຕ່ວ່າໃຫ້ຫຼານໄປຊື້. ຊື້ຢູ່ໃສຊຸດນັກຮຽນນີ້? ຢູ່ເມືອງ ຢູ່ເມືອງນອງພຸ້ນ. ໂດຍ ໄກບໍ່ຈາກນີ້ໄປເມືອງນອງ? ໄກ. ເອີ ໃຜຊິພາຫຼານໄປ? ໄປຊື້ຊຸດ? ພໍ່. ເອົາພໍ່ພາໄປ. ໃຫ້ພໍ່ພາໄປລູກເດີ. ໃຫ້ພໍ່ອີ່ຫຼ້າພາໄປຊື້ຊຸດນັກຮຽນ ປຶ້ມ ແລ້ວກໍມິກ ອະໄລນະ ເພິ່ນວ່າປຶ້ມມິກ ພວກອຸປະກອນການຮຽນ ແລ້ວກໍຊຸດນັກຮຽນສອງຊຸດ. ທີ່ເຫຼືອກໍແລ້ວແຕ່ອີ່ຫຼ້າຊິຊື້ເຂົ້າຊື້ນ້ຳມາໄວ້ກິນ ກໍຊື້ມາໄວ້ ຢ້ານມັນບໍ່ມີກິນ ຢ້ານພໍ່ແມ່ເຮົາບໍ່ມີກິນ. ເບິດແລ້ວບໍ່ເຂົ້າຕຳຢູ່ເຮືອນ? ບໍ່ມີແຫຼະ. ຄືຕອນນີ້ຊື້ກິນບໍ່ເອື້ອຍ? ຊື້ເອົາບໍ່ເຂົ້າຊຸມື້ນີ້ນະ? ຊື້ ຊື້ເຂົ້າເປັນສອບເອົານີ້ເນາະ. ເອີ ໂດຍ ໂດຍ. ມີແຕ່ວ່າຊື້ເຂົ້າເອົາໄວ້ນະ. ອັນນີ້ເຂົ້າໄຮ່ບໍ່ນີ້? ເອີ ໂດຍ ໄວ້ປູກ. ເອີ ເຮົາເຮັດໄຮ່ແລ້ວ ເຮົາຕ້ອງເອົາເຂົ້າອັນນີ້ໄປປູກເນາະ. ເອີ ໄປນຳ ພີ່ນ້ອງເອີຍ. ຍັງບໍ່ທັນໄດ້ແລ້ວຫວາ? ຍັງບໍ່ໄດ້ນຳບໍ່? ນຳຫຍັງເຂົ້າ? ນຳເຂົ້າ ປູກເຂົ້າຍັງ? ປູກໄປຍັງ? ປູກເຂົ້າ ບໍ່ມີນ້ຳ ບໍ່ມີນ້ຳກິນ. ບໍ່ແມ່ນ ບໍ່ແມ່ນ. ບ້ານໂຕເອີ້ນວ່າປູກເຂົ້າ ເອີ້ນວ່າແນວໃດ? ຈັກ. ເຮັດຫຼືຍັງ? ຕີຈັກ. ນັ້ນແຫຼະ ຕີຈັກນະ ເຮັດຍັງ? ໄປນຳແລ້ວບໍ່? ໄປປູກແລ້ວບໍ່? ໄປແລ້ວ. ເອົາໄປ ແຕ່ວ່າມັນຕາຍເບິດກະເອົາໃໝ່ ປູກໃໝ່. ອໍ ໄປຮອບແລກມັນຕາຍເບິດແລ້ວ ແລ້ວເຮົາຕ້ອງເອົາຮອບສອງໄປປູກໃໝ່ອີກ. ໂດຍ. ເອີ ໂດຍ ໂດຍ ໂດຍ. ບ້ານລຸງນີ້ເອີ້ນວ່ານຳເຂົ້າ ນຳເຂົ້າໄຮ່ນີ້ຄືເຮົາໄປສັກຫຼຸມເນາະ ແລ້ວເອົາໄປຢອດເຂົ້າເນາະ ແມ່ນບໍ່ເອື້ອຍ? ບ້ານເອື້ອຍເອີ້ນວ່າຫຍັງ ຫຍັງນະ? ຈິຈັດ ຈິຈອຍ. ຈິຈັດ ຈິຈອຍ. ໂອ້ຍ ກຳລັງນີ້ພີ່ນ້ອງເອີຍ ອອກສຳນຽງ ອອກສຽງ ອອກຍາກຂະໜາດເລີຍ ບ້ານນ້ອງເພິ່ນຈັກຊິອອກແບບໃດ. ອອກສຽງບໍ່ເປັນ ວ່າຊີ້ຊະ. ເອົາ ມີແຕ່ວ່າ ໜູມາມອບໃຫ້ອີ່ຫຼ້າເດີລູກຫຼ້າເດີ. ໂດຍ. ແລ້ວກໍຊິມອບເງິນໃຫ້ນ້ອງເພິ່ນນຳເດີພີ່ນ້ອງເອີຍ ເງິນທີ່ເຫຼືອຫັ້ນ ມັນຍັງເຫຼືອຢູ່ 2 ລ້ານກັບ 2 ແສນກີບ ເງິນ 3 ລ້ານເນາະ. ນາເພິ່ນກໍຝາກມາແຕ່ເຫິງເຕີບແລ້ວ ເພິ່ນບອກວ່າຝາກມາໃຫ້ນ້ອງຟຸກ ຈົນລືມວ່າຟຸກໃສເດ້ ຄິດຈົນເມື່ອຍເດ້ລູກຫຼານເອີຍ. ໄປຟຸກໃດເດ້ບາດນີ້ເນາະວ່າ ເພາະວ່າລຸງມາຖ່າຍນ້ອງເພິ່ນແຕ່ມາ ຂໍ ຂໍເມຍໃຫ້ອ້າຍດີ ທາງພໍ່ນ້ອງລຽງມາຂໍເມຍໃຫ້ອ້າຍດີແຕ່ຕະກີ້ພຸ້ນໜຶ່ງ. ຮ້ອນແທ້ເດ້ຟຸກເອີຍ ໂຕຄືນອນຫຼັບລູກຫຼາບໍ່? ຫື? ນອນຫຼັບບໍ່ເຮີ້ຍກາງຄືນ? ກາງຄືນຮ້ອນຫຼືໜາວລູກ? ຮ້ອນ. ຮ້ອນ. ນຶກວ່າກາງຄືນໜາວນະ ເປັນໄປບໍ່ໄດ້ນະ. ໂອ້ຍເນາະ ເຮົາຄືເອົາໄວ້ແບບນີ້ວະ. ສະຫຼັບໜ້າສະຫຼັບຫຼັງຢູ່ພີ່ນ້ອງເອີຍເນາະ. ຮ້ອນ ຮ້ອນ ຮ້ອນເນາະ ເນາະ. ຝົນຕົກຢູ່ບໍ່ເຮີ້ຍຢູ່ພີ້ນາງ ບໍ່ນ້ອຍ? ບໍ່ໄດ້ຕົກ. ບໍ່ໄດ້ຕົກຫຼາຍມື້ແລ້ວບໍ່? ຫຼາຍມື້ ປະມານສາມມື້ ສີ່ມື້. ເອີ ບໍ່ຕົກເລີຍ. ເຂົ້າຢູ່ໄຮ່ບໍ່ໄດ້ງາມບໍ່ນ້ອຍ? ບໍ່ງາມ. ຕາຍເບິດແຫຼະ. ແມ່ນ. ເຂົ້າບໍ່ຍັງວ່າຊັ້ນ ເຂົ້າຕາຍເບິດ ຊິໄປນຳໃໝ່ອີກບາດນີ້. ເຈັດ ສິບ ຮ້ອນແທ້. ແຕ່ສິ່ງສຳຄັນກໍຄືຕ້ອງໄປຊື້ເຂົ້າມາໄວ້ກິນກ່ອນເດີລູກເດີ. ໂດຍ. ໂດຍ ມັນເຫຼືອແລ້ວຈັ່ງໄປຊື້ເສື້ອຜ້າເດີ. ໂດຍ. ແຕ່ຕ້ອງໄປໂຮງຮຽນເດ້ ບໍ່ຮຽນບໍ່ໄດ້ເດ້ ຍັງອ່ານໜັງສືບໍ່ອອກຢູ່. ເຫຼືອຈາກຊື້ນີ້ແຫຼະ ພຽງວ່າເຫຼືອຈາກຊື້ອັນວ່າແນວຢູ່ແນວກິນເນາະ ຄືວ່າໜ້ອຍດຽວໜຶ່ງ ຄືວ່າຮອດ 800,000 ບໍ່ຢາກເຊື່ອເລີຍເນາະເອື້ອຍເນາະ. ມີສ່ຳນີ້ພີ່ນ້ອງເນາະ 800,000 ເກືອບລ້ານ ພັນກວ່າບາດເນາະພີ່ນ້ອງເນາະ ເກືອບ 1,300 1,400 ກໍເປັນເງິນບາດນະ. ເຮັດໄດ້ ມັນເຮັດບໍ່ເປັນນະເດ້ ມີແຕ່ຊື້ເອົາເນາະເຮີ້ຍ. ເອົາ ໂອເຄ ມີແຕ່ວ່າອັນນີ້ເປັນເງິນທາງຜູ້ໃຫຍ່ໃຈດີຈາກຕ່າງປະເທດເດີລູກຫຼານເດີ. ເພິ່ນຝາກມາໃຫ້ລຸງ ມາເປັນສະພານບຸນໃຫ້ເຈົ້ານະ ເງິນ 3 ລ້ານ ແຕ່ວ່າລຸງໄປຊື້ເຄື່ອງນະ ມັນເບິດ 800,000 ຍັງບໍ່ໄດ້ຊື້ເຂົ້າກັບຊຸດນັກຮຽນມາໃຫ້ອີ່ຫຼ້າ. ມີແຕ່ວ່າມັນເຫຼືອຢູ່ 2 ລ້ານກັບ 200,000 ກີບ. ອັນນີ້ລຸງຊິມອບເປັນເງິນສົດໃຫ້ເຈົ້າ ໄວ້ໃຫ້ອີ່ຫຼ້າໄປຊື້ເອງເນາະ. ເຈົ້າຢາກໄດ້ຊຸດນັກຮຽນເບີຫຍັງ ໄຊຫຍັງ ຢາກໄດ້ຫຍັງອີ່ຫຼ້າກໍຊື້ເອົາ ໃຫ້ພໍ່ເຈົ້າພາໄປ. ໄປເມືອງນອງນີ້ກັບໄປບ້ານດົງ ໂຕໃດໄກກວ່າກັນ? ໄກເມືອງ ໄກບ້ານດົງ. ບ້ານດົງໄກກວ່າ. ເອີ ບ້ານດົງໄກກວ່າ ເມືອງນອງໄກກວ່າ ແມ່ນບໍ່? ເອີ ອັນນີ້ເງິນ 2 ລ້ານກັບ 200,000 ກີບ ຊິມອບໃຫ້ອີ່ຫຼ້າເປັນເງິນສົດເດີ. ໂດຍ. ໂດຍ ເອົາ ຂອບໃຈ. ໂດຍ ໂອເຄ ຈັບໄວ້ບາດນີ້ເນາະ. ມີແຕ່ວ່າລຸງໃຫ້ອີ່ຫຼ້າຂອບອົກຂອບໃຈ ຂອບຄຸນຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໄດ້ຊື້ເຂົ້າຂອງມາໃຫ້ ແລ້ວມອບເງິນໃຫ້ຫຼານ. ເວົ້າເປັນບໍ່? ເຮີ? ຂອບຄຸນເດີ. ເອີ ຂອບຄຸນ ເອົາອີ່ຫຼ້າ ເພິ່ນເປັນຄົນລາວເດີ ເພິ່ນເປັນຄົນລາວ. ອີ່ຫຼ້າກໍຂອບໃຈອ້າຍເພິ່ນ ຂອບອົກຂອບໃຈອ້າຍເພິ່ນ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳລວຍ ສຸຂະພາບແຂງແຮງ ປະມານນີ້ເດີລູກເດີ ໄດ້ບໍ່? ເອົາ ຂອບໃຈຫຼາຍໆເດີ ທີ່ມອບເງິນໃຫ້ຫຼານ ໃຫ້ມີສຸຂະພາບແຂງແຮງ ຂໍໃຫ້ເຮັດທຸລະກິດສຳເລັດ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ຂອບໃຈ. ໂດຍ ເປັນເທື່ອແລກບໍ່ໄດ້ເງິນນີ້? ເທື່ອແລກ. ເທື່ອແລກ. ໂອ້ ເທື່ອແລກຂອງຫຼານເລີຍ. ໂດຍ. ປົກກະຕິເຄີຍມີໃຜເອົາມາໃຫ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍມີ. ເອີ ດຽວໄປຢູ່ພຸ້ນນີ້ຊິເອົາລົດໄປຂີ່ ໄປໂຮງຮຽນບໍ່ ຫຼືວ່າຊິໄດ້ຍ່າງໄປລູກຫຼາ? ເອົາລົດໄປ. ເອົາລົດຈັກໄປ. ເອີ ເອົາລົດໄປແລ້ວກະເອົາໄປຈອດໄວ້ພຸ້ນ. ເອົາ ອັນ ບ້ານພໍ່ລຸງກັບໂຮງຮຽນບໍ່ໄດ້ໄກກັນບໍ່? ບໍ່ໄດ້ໄກ. ເອີ ຮ້ອນແຮງພີ່ນ້ອງເອີຍ ເວົ້າຈົນບໍ່ເປັນ ລຸງກໍເມື່ອຍ ມາໄກແຮງ ບ້ານນ້ອງຟຸກ ຈາກໝ່ອງລຸງຢູ່ນີ້ມານີ້ປະມານ 30 ປາຍຫຼັກພຸ້ນແຫຼະເນາະເອື້ອຍເນາະ. 30 ກວ່າຫຼັກພຸ້ນແຫຼະ ມາແຕ່ບ້ານດົງນີ້ ຕາຟຸກເນາະ ໄກເດ້ພີ່ນ້ອງເອີຍ. ໄກຢ່າງດຽວບໍ່ວ່າ ມາຮອດທາງລູກລັງ ປາດໂທ້ ພໍແຮງເພື່ອຊິມາຮອດພີ້ນະ. ມີແຕ່ວ່າກ່ອນອື່ນກ່ອນໃດເນາະ ມີແຕ່ວ່າລຸງກະຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆ ທີ່ເພິ່ນໄວ້ວາງໃຈໃຫ້ທາງນ້ອງທາງນຸ່ງມາເປັນສະພານບຸນໃຫ້ທາງອ້າຍເພິ່ນເນາະ. ກໍຂໍໃຫ້ເພິ່ນສຸຂະພາບພະນາໄມແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນອ້າຍເດີ ຂໍໃຫ້ລ່ຳໃຫ້ລວຍ ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ. ສິ່ງສຳຄັນກະສຸຂະພາບແຂງແຮງຕະຫຼອດປີຕະຫຼອດໄປເດີອ້າຍເດີ ສາທຸເນາະ. ໂດຍ ທາງເອື້ອຍລາວກໍບໍ່ສະບາຍ ຢືມເງິນອ້າຍມາ 15 ລ້ານແລ້ວລາວວ່າ ຍັງບໍ່ມີເງິນຄືນເພິ່ນຢູ່ເນາະເອື້ອຍເນາະ. ໂດຍ ໂດຍ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ງ່ວງນອນ. ໂອ້ຍ ຮ້ອນນະ ກະເຫື່ອ ອັນວ່າຫຍັງ ເມື່ອຍ ງ່ວງ ພີ່ນ້ອງເອີຍເນາະ. ມີແຕ່ວ່າເຮົາຊິກັບປະໄດ້ເດີເອື້ອຍ ຊິເມືອປະໄດ້ເດີ. ໄດ້ຫຍັງກໍກິນນະ ນ້ຳໝໍ້ມີຫຍັງກິນ? ສານ. ແມ່ນ. ເອົາ ໂອເຄ ເອົາ ມີແຕ່ວ່າສະບາຍດີປ້າລຸງແດ່ເດີ ເອົາ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ໄປແລ້ວລູກຫຼ້າ ບາຍບາຍ. ບາຍບາຍ. ໂດຍ.